ຫຼັງສັນຍາແບ່ງດິນແດນ ແລະ ໃຫ້ອຳນາດແກ່ຝຣັ່ງໄດ້ເຂົ້າມາປົກຄອງປະເທດລາວ. ພຽງແຕ່ 3 ປີ, ພວກເຂົາກໍໄດ້ຕັ້ງໂຮງງານກັ່ນຢາຝິ່ນຢູ່ເມືອງຫຼວງພະບາງ. ແລະ ອີກ 3 ປີຕໍ່ມາ, ການຄ້າຝິ່ນໄດ້ນຳລາຍໄດ້ທາງການມາໃຫ້ຄັງຫຼວງຂອງແຄວ້ນລາວກວ່າ 90 ພັນກີບ. ແລະ ນັບຕັ້ງແຕ່ປີ 1899 ເປັນຕົ້ນມາ, ໂປນດູແມໄດ້ອອກຄຳສັ່ງໃຫ້ສ້າງລະບົບລວມສູນ ເພື່ອຜູກຂາດການຄ້າຂາຍຕົ້ມກັ່ນ ແລະ ການຈຳໜ່າຍຝິ່ນນັບຕັ້ງແຕ່ນັ້ນມາ. ໂຮງຕົ້ມກັ່ນຢູ່ຫຼວງພະບາງໄດ້ຖືກປິດຕົວລົງ, ເພາະວ່າພວກເຂົາຕັ້ງໂຮງຕົ້ມກັ່ນທີ່ໃຫຍ່ໂຕ ແລະ ທັນສະໄໝຢູ່ໄຊງ່ອນ. ເຈົ້າໜ້າທີ່ພາສີທົ່ວແຄວ້ນລາວຕ້ອງຮັບປະກັນການຊື້ຢາຝິ່ນດິບຈາກຢູນນານ ແລ້ວສົ່ງລົງໄປຕົ້ມກັ່ນຢູ່ໄຊງ່ອນ. ຫຼັງຈາກນັ້ນກໍຕ້ອງຮັບປະກັນການຈຳໜ່າຍຢາຝິ່ນທີ່ຕົ້ມແລ້ວໃຫ້ໄດ້ຂາຍດີໃນທົ່ວແຄວ້ນລາວ ແລະ ຜົນກຳໄລ ແລະ ລາຍໄດ້ທີ່ມີຕ້ອງໄດ້ສົ່ງໄປເຖິງຮ່າໂນ້ຍ ເພື່ອຖອກເຂົ້າງົບປະມານສ່ວນກາງຢ່າງເຄັ່ງຄັດ. ມາຮອດປີ 1900 ແຄວ້ນລາວມີລາຍໄດ້ຈາກຝິ່ນມາຖອກໃຫ້ຄັງຫຼວງອິນໂດຈີນເປັນຈຳນວນເຖິງ 115,516.06 ກີບ ແລະ ອີກ 1 ປີຕໍ່ມາໄດ້ເພີ່ມຂຶ້ນເປັນ 118,000 ກີບ. ຈາກຕົວເລກລາຍໄດ້ຈາກການຄ້າຝິ່ນທີ່ເພີ່ມຂຶ້ນສູງແນວນັ້ນ ໄດ້ເຮັດໃຫ້ລັດຖະບານອິນໂດຈີນຂອງໂປນດູແມໄດ້ສະແດງຄວາມເພິ່ງພໍໃຈທີ່ສຸດຕໍ່ລາຍໄດ້ຈາກຢາຝິ່ນທີ່ເພີ່ມຂຶ້ນເຖິງ 50 ເປີເຊັນ. ຫຼັງຈາກທີ່ໄດ້ສ້າງລະບົບລວມສູນ ອັນໄດ້ເຮັດໃຫ້ງົບປະມານອິນໂດຈີນດຸ່ນດ່ຽງເປັນຄັ້ງທຳອິດ ພາຍຫຼັງທີ່ຂາດດຸນມາແຕ່ຫົວທີ. ແລະ ດ້ວຍເຫດນີ້ ໂປນດູແມຈຶ່ງສາມາດກູ້ຢືມເງິນຈາກລັດຖະບານຝຣັ່ງໄດ້ເຖິງ 200 ລ້ານຝຣັ່ງ, ອັນເປັນການໃຫ້ຢືມຄັ້ງທຳອິດ ເພື່ອແນໃສ່ສ້າງເສັ້ນທາງລົດໄຟ ຕັ້ງແຕ່ຕົງແກງໄປຫາເຂດຢູນນານ. ລາຍໄດ້ຈາກການຄ້າຝິ່ນໄດ້ປະກອບສ່ວນເຖິງໜຶ່ງສ່ວນສາມຂອງຜົນກຳໄລທັງໝົດທີ່ພວກລ່າເມືອງຂຶ້ນຝຣັ່ງຫາໄດ້ໃນອິນໂດຈີນ. ຮ້ານສູບຝິ່ນເກີດຂຶ້ນຄືດອກເຫັດໃນລະດູຝົນ ແລະ ມາຮອດປີ 1901 ຮ້ານຄ້າໃຫຍ່ທີ່ຈຳໜ່າຍຢາຝິ່ນ ເຊິ່ງຕົ້ມກັ່ນຈາກໂຮງງານໄຊງ່ອນ ມີເຖິງ 1,512 ແຫ່ງ ແລະ ຮ້ານຄ້ານ້ອຍທີ່ບໍລິການຄົນສູບຝິ່ນມີເຖິງ 3,098 ແຫ່ງ. ປະຊາຊົນຜູ້ທຸກຍາກໃນທົ່ວອິນໂດຈີນຖືກເບື່ອເມົາ. ລາຍໄດ້ເບ້ຍມື້ມີເທົ່າໃດກໍກັບຄືນໄປຫາພໍ່ຄ້າຝິ່ນເກືອບໝົດ ແລະ ພ້ອມກັນນັ້ນ ຊົນຊັ້ນປົກຄອງກໍຫຼົງໄຫຼຈົນເຄີຍຊິນໃນການສະແຫວງຫາສະຫວັນຊັ້ນຟ້າ ໂດຍສູບເອົາຄວັນຢາຝິ່ນເຊັ່ນດຽວກັນ. ພວກລ່າເມືອງຂຶ້ນຝຣັ່ງໄດ້ໃຊ້ທັງຢາຝິ່ນທີ່ມາແຕ່ຕ່າງປະເທດ ເພື່ອຊອກຫາລາຍໄດ້ອັນງົດງາມ ແລະ ພ້ອມກັນນັ້ນກໍຍັງເພື່ອເປັນການກ່ອມເບື່ອເມົາປະຊາຊົນ ແລະ ຊົນຊັ້ນສັກດິນາອິນໂດຈີນ ເພື່ອແນໃສ່ເຮັດໃຫ້ຄົນອິນໂດຈີນເບື່ອເມົາໃນສິ່ງເສບຕິດ, ບໍ່ຄິດຕໍ່ສູ້ຕ້ານລັດທິລ່າເມືອງຂຶ້ນ. ມາຮອດປີ 1904 ພວກລ່າເມືອງຂຶ້ນຝຣັ່ງໄດ້ຈຳໜ່າຍຢາຝິ່ນໃນທົ່ວຫ້າແຄວ້ນອິນໂດຈີນໄດ້ເຖິງ 120,000 ກິໂລ ແລະ ມາຮອດປີ 1907 ຜູ້ສຳເລັດລາຊະການເມືອງລາວໄດ້ໄປກວດກາຢູ່ໃນຫຼາຍແຂວງໃນທົ່ວປະເທດລາວ. ເຂົາເວົ້າວ່າຄົນລາວເກືອບໝົດທຸກຄົນພາກັນສູບຢາຝິ່ນ. ໃນນັ້ນມີທັງເດັກນ້ອຍກໍພາກັນສູບຮ່ວມກັບຜູ້ໃຫຍ່. ນອກຈາກສູບແລ້ວ, ພວກເຂົາຍັງພາກັນກິນອີກດ້ວຍ. ໃນປີ 1907 ທາງການໄດ້ນຳເອົາຢາຝິ່ນທີ່ປຸງແຕ່ງມາແຕ່ໄຊງ່ອນມາມອບຢູ່ລາວເຖິງ 5,200 ກິໂລກຣາມ, ອັນສາມາດນຳລາຍໄດ້ອັນງົດງາມມາໃຫ້ຄັງຫຼວງ. ແຕ່ວ່າຜູ້ສຳເລັດລາຊະການຝຣັ່ງຍັງບໍ່ພໍໃຈ. ເຂົາເຈົ້າໄດ້ເວົ້າວ່າ ໃນປີ 1907 ຈຳນວນພົນລະເມືອງລາວທີ່ໄດ້ຂຶ້ນທະບຽນແລ້ວ ມີເຖິງ 122,000 ຄົນ ແລະ ພວກເຂົາໄດ້ສະເລ່ຍໃສ່ວ່າ ຄົນຕ້ອງສູບຝິ່ນໃນຈຳນວນ 0.3 ກິໂລກຣາມຕໍ່ປີ. ສະນັ້ນ ການຈຳໜ່າຍຝິ່ນຕ້ອງໄດ້ເຖິງ 36,000 ກວ່າກິໂລ. ແຕ່ວ່າປີນີ້ຈຳໜ່າຍໄດ້ພຽງ 5,200 ກິໂລ. ເຊິ່ງໝາຍວ່າໃນເກນຕົວເລກຄົນສູບຢາຝິ່ນນັ້ນ ມີພຽງແຕ່ຄົນໜຶ່ງ 42 ກຣາມຕໍ່ປີເທົ່ານັ້ນ, ເຊິ່ງເປັນຕົວເລກທີ່ຕ່ຳເກີນຄວນ. ຕົວເລກນີ້ຍັງສະແດງໃຫ້ເຫັນວ່າ ຢາຝິ່ນຢູ່ນອກເໜືອຈາກ 5,200 ກິໂລກຣາມຂອງທາງການ ຕ້ອງແມ່ນຢາຝິ່ນທີ່ເຂົ້າມາຢ່າງຜິດກົດໝາຍແນ່ນອນ. ດັ່ງນັ້ນ ຈະສັງເກດໄດ້ວ່າ ຕົ້ນປີ 1907 ຕຳຫຼວດພາສີຈຶ່ງໄດ້ຍຶດຢາຝິ່ນທີ່ຜິດກົດໝາຍໄດ້ເຖິງ 800 ກິໂລ ແລະ ຕໍ່ມາຍັງຍຶດໄດ້ຕື່ມອີກເຖິງ 1,500 ກິໂລ. ເຖິງວ່າລາຍຮັບຈາກການຄ້າຂາຍຝິ່ນຢູ່ທີ່ແຄວ້ນລາວ ຈະນຳງົບປະມານຢ່າງມະຫາສານໃຫ້ແກ່ລັດຖະບານຂອງອິນໂດຈີນ, ແຕ່ທາງດ້ານງົບປະມານຂອງແຄວ້ນລາວ ກັບຕ້ອງໄດ້ເກັບຈາກເງິນພາສີໂດຍກົງ ທີ່ຝຣັ່ງເກັບຈາກຫົວຄົນລາວເປັນຕົ້ນຕໍ. ຜູ້ສຳເລັດລາຊະການປະຈຳແຄວ້ນລາວ ເປັນຜູ້ສ້າງແຜນງົບປະມານ, ຕິດຕາມການປະຕິບັດ ແລະ ສະຫຼຸບລາຍງານແຕ່ຜູ້ດຽວ ໂດຍບໍ່ຜ່ານສະພາໃດໆ, ເນື່ອງຈາກວ່າແຄວ້ນລາວເປັນແຄວ້ນດຽວໃນຈຳນວນຫ້າແຄວ້ນຂອງອິນໂດຈີນ ທີ່ບໍ່ມີສະພາເສດຖະກິດປະຈຳແຄວ້ນ. ການໃຊ້ຈ່າຍງົບປະມານແຄວ້ນລາວ ຕ້ອງຢູ່ໃຕ້ຄຳສັ່ງເດັດຂາດຂອງຜູ້ສຳເລັດລາຊະການປະຈຳແຄວ້ນ ແລະ ໃນນັ້ນ ພວກເຂົາໄດ້ຈ່າຍເຂົ້າໃນວຽກງານການທະຫານ, ປາບປາມປະຊາຊົນລາວໃນວຽກລົງເກັບກູ້ພາສີຄ່າຫົວຕ່າງໆເປັນສ່ວນໃຫຍ່. ພວກເຂົາບໍ່ໄດ້ນຳໃຊ້ງົບປະມານທີ່ແມ່ນເງິນຂອງປະຊາຊົນລາວ ເພື່ອແນໃສ່ສ້າງຊົນລະປະທານ ຫຼື ສ້າງສິ່ງໃດຢູ່ລາວເລີຍ. ກົງກັນຂ້າມ, ພວກເຂົາໄດ້ໃຊ້ຈ່າຍເງິນທີ່ວ່າເກັບຈາກຄົນລາວ ເພື່ອບຳລຸງສຸກແກ່ພວກເຂົາເທົ່ານັ້ນ. ລາຊະອານາຈັກຫຼວງພະບາງ ແມ່ນໄດ້ຮັບສິດທິພິເສດ ກໍຄືມີເງິນສະເພາະຂອງຕົນ, ແຕ່ກໍຕ້ອງຢູ່ໃຕ້ການຄຸ້ມຄອງຂອງງົບປະມານການເງິນຂອງແຄວ້ນລາວຢ່າງເຕັມສ່ວນ. ງົບປະມານແຄວ້ນລາວໄດ້ແບ່ງກ້ອນເງິນພິເສດເພື່ອໃຊ້ຈ່າຍໃນພະລາຊະວັງ. ແຕ່ວ່າຄັງຫຼວງຂອງເຈົ້າຊີວິດຫຼວງພະບາງ ຕ້ອງມີໜ້າທີ່ໄດ້ຖອກເງິນໃຫ້ແກ່ຄັງຂອງແຄວ້ນລາວເດືອນລະ 1,000 ກີບຢ່າງເປັນປະຈຳ. ເງິນກ້ອນນີ້ເຈົ້າຊີວິດຫຼວງພະບາງແມ່ນໄດ້ຖອນອອກມາເພື່ອແນໃສ່ແຜນການໃຊ້ຈ່າຍລະອຽດ ມາສະເໜີຕໍ່ຜູ້ສຳເລັດລາຊະການຂອງແຄວ້ນ ແລະ ການປະຕິບັດງົບປະມານໃນແຕ່ລະປີຂອງແຄວ້ນລາວ ແມ່ນມີສູງຂຶ້ນເລື້ອຍໆ. ເຊິ່ງມາຮອດປີ 1899 ລັດຖະບານອິນໂດຈີນໄດ້ຕົກລົງປ່ຽນແປງລະບຽບງົບປະມານແບບໃໝ່ ໂດຍບັງຄັບໃຫ້ແຕ່ລະແຄວ້ນມອບເງິນ ເປັນຕົ້ນແມ່ນເງິນເກັບຈາກພາສີທາງອ້ອມ ເຂົ້າໄປເປັນກ້ອນງົບປະມານສ່ວນກາງ. ສຳລັບແຄວ້ນລາວ, ຝຣັ່ງໄດ້ມອບລາຍໄດ້ຈາກພາສີທາງອ້ອມ ແລະ ສຳຄັນກວ່ານັ້ນ ແມ່ນລາຍໄດ້ຈາກພາສີຢາຝິ່ນ, ເຊິ່ງກວມເອົາເຖິງ 30 ຫາ 40 ເປີເຊັນຂອງລາຍໄດ້ທັງໝົດຂອງງົບປະມານສ່ວນກາງ, ເຊິ່ງມັນໄດ້ສ້າງຄວາມຫຍຸ້ງຍາກໃຫ້ແກ່ເສດຖະກິດການເງິນຂອງລາວຢ່າງຫຼວງຫຼາຍທີ່ສຸດ. ພວກລ່າເມືອງຂຶ້ນຝຣັ່ງໄດ້ບັງຄັບໃຫ້ຄົນລາວເສຍພາສີຕ່າງໆຢ່າງໜັກໜ່ວງ. ພວກເຂົາໄດ້ໃຊ້ເງິນຂອງຄົນລາວເພື່ອປົກຄອງ ແລະ ປາບປາມປະຊາຊົນລາວ. ນອກນັ້ນ, ພວກເຂົາກໍອາໄສເງິນດັ່ງກ່າວນັ້ນເພື່ອຫາລາຍໄດ້ສ່ວນຕົວ ແລະ ລາຍໄດ້ເພື່ອສົ່ງໄປຍັງປະເທດພວກເຂົາ. ແຕ່ເຖິງປານນັ້ນ, ພວກເຂົາກໍຍັງສືບຕໍ່ໂຄສະນາຢ່າງເນືອງນິດວ່າ ຝຣັ່ງນຳເອົາເງິນທຶນມາແຕ່ຝຣັ່ງ ເພື່ອສ້າງສາພັດທະນາປະເທດລາວໃຫ້ຈະເລີນ ແລະ ສີວິໄລ.